ທີ່ຂຶ້ນກັບວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ຕອນນີ້ຂ້າພະເຈົ້າຢືນຢູ່ເບື້ອງໜ້າວັດນີ້ ຖືວ່ານີ້ເພິ່ນຈະເປັນຮູບປັ້ນນະ ເປັນຟ້ອນ ມີຫຼິ້ນ ສີຊໍເປົ່າແຄນ ເຊິ່ງເປັນເອກະລັກໜຶ່ງຂອງແຂວງຄຳມ່ວນ. ກອງເຮັດບຸນເຮັດທານນະ ຈະເປັນກອງຕ່າງໆ ເພິ່ນກໍຈະເອົາເຂົ້າມາສະສົມໄວ້ຢູ່ໃນຈຸດນີ້ ນີ້ເຫັນບໍ່? ນອນຢູ່ຫັ້ນບໍ່ມີຕື່ນ ເຕົ່າກໍໄດ້ ປາດຸກນະພີ່ນ້ອງ ໂຕບັກໃຫຍ່ ເບິ່ງໂຕໜຶ່ງ 5 ໂລ ຄືຊິບໍ່ຫຼຸດ. ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງສະຫວັນບັນນາ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມວັດພີ່ນ້ອງ ນັ້ນກໍຄືວັດໜຶ່ງທີ່ຢູ່ພີ້ແຫຼະ ທາງພາກກາງຂອງລາວ ນັ້ນຄືຢູ່ທີ່ວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ຄືທ່ານຜູ້ຊົມເຫັນນີ້ ຂ້າພະເຈົ້າກໍໄດ້ຢືນຢູ່ທາງເບື້ອງໜ້າວັດ ໃນວັດຈອມທອງ ທີ່ຂຶ້ນກັບວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ຕອນນີ້ຂ້າພະເຈົ້າຢືນຢູ່ເບື້ອງໜ້າວັດນີ້ ໄປທາງນີ້ກໍໄປຊອດຢູ່ຖະໜົນຫຼັກ ຈາກນ້ຳພຸໄປຫາຫຼັກ 2. ນີ້ວັດຈອມທອງ ຫຼາຍຄົນຈະຮູ້ດີ ທີ່ຢູ່ເມືອງທ່າແຂກ ແຂວງຄຳມ່ວນ. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາເດີທ່ານຜູ້ຊົມ. ນີ້ເຮົາຈະໄປຊື່ນີ້ກໍໄປລົງບ້ານປາກດົງ ລົງໄປນີ້ກໍໄປຮອດອັນນ່າ ບ້ານສົມສະອາດ ສົມສະໜຸກ ອອກພຸ້ນແຫຼະພີ່ນ້ອງ. ກະບັດນີ້ຈະເຂົ້າໄປເບິ່ງໃນວັດກ່ອນ ບັນຍາກາດຈະເປັນແນວໃດ ນີ້ໄປຮັບຊົມພີ່ນ້ອງ. ນີ້ກໍຖືວ່າທາງເຂົ້ານີ້ກໍຈະເປັນປະຕູໂຂງ ສວຍງາມພີ່ນ້ອງ ຄ້າຍໆຄືວັດທົ່ວໄປ. ວັດຈອມທອງ ເຫັນບໍ່ ຄືທ່ານຜູ້ຊົມຮູ້ດີ ໂດຍສະເພາະໃນທາງທ່າແຂກ ແຂວງຄຳມ່ວນນະພີ່ນ້ອງ. ກໍຖືວ່າຕອນນີ້ຂ້າພະເຈົ້າໄດ້ຍ່າງເຂົ້າມາໄດ້ເບື້ອງໃນວັດລະ ຈະໄປເບິ່ງວ່າບັນຍາກາດຈະເປັນແນວໃດ. ນີ້ມື້ນີ້ກໍໄດ້ມານຳລູກຊາຍ ລູກຊາຍຢືນຈຶກປຶ້ງຫັ້ນພີ່ນ້ອງ ລູກຊາຍມານຳ. ບັດນີ້ຈະໄປທາງເບື້ອງນີ້ກ່ອນພີ່ນ້ອງ. ລູກຢູ່ນີ້ຖ້າພໍ່ເດີ ຢູ່ນີ້ ດຽວພໍ່ຊິຍ່າງໄປພຸ້ນລະໂຄ້ງມານີ້ຄືເກົ່າ. ຢູ່ນີ້ຖ້າເບິ່ງ ນີ້ຈະຍ່າງໄປທາງເບື້ອງນີ້ ກໍຖືວ່າ ນີ້ກໍຈະເປັນກຸຕິວັດພີ່ນ້ອງ ແລ້ວສິມບໍ ໃຫຍ່ນີ້ເອີ້ນສິມເນາະ ຖ້າວ່າເປັນຕູບນ້ອຍເອີ້ນວ່າກຸຕິ ເປັນສິມ ທີ່ວ່າແຕ່ກີ້ພຸ້ນແຫຼະພີ່ນ້ອງ ກໍຖືວ່າຊິແມ່ນດົນນານພໍສົມຄວນ. ມາສັງເກດເບິ່ງໄມ້ ແຕ່ວ່າເພິ່ນມີການທາສີຂຶ້ນໃໝ່ເດ້ ແຕ່ວ່າຄືເສົາຊິແມ່ນດົນເຕີບ. ທີ່ຈິງແລ້ວວັດຈອມທອງນີ້ກໍເປັນອີກວັດໜຶ່ງທີ່ໃຫຍ່ພໍສົມຄວນທີ່ຢູ່ເມືອງທ່າແຂກ ແຂວງຄຳມ່ວນ ໂດຍສະເພາະແມ່ນມື້ບຸນມື້ທານ ມື້ວັນສິນ 8 ຄ່ຳ 15 ຄ່ຳ ກໍຈະມີຜູ້ຄົນມາຕັກບາດຢາດນ້ຳ. ມາສັງເກດມີງົວຫຼາຍພີ່ນ້ອງ ເຮັດແບບຮູບປັ້ນງົວທີ່ມີທີ່ໄປທີ່ມາ. ມາເບື້ອງນີ້ກໍຈະເຫັນຜູ້ຄົນຕຳເຂົ້າ ນີ້ມີຕຳເຂົ້າ ຟັດເຂົ້າ. ອໍ ມີຕົວນົກຕົວໄກ່ ເອີຍ ບໍ່ແມ່ນຕົວໄກ່ພີ່ນ້ອງ ຟັດເຂົ້າ. ນີ້ກໍຈະເປັນສິມທີ່ວ່າພໍ່ອອກແມ່ອອກ ອອກຕົນຍາດໂຍມທີ່ວ່າມາຕັກບາດ ກໍຈະເປັນບ່ອນຫາເຂົ້າຫານ້ຳຢູ່ໃນຈຸດນີ້. ທີ່ຈິງແລ້ວໃນມື້ປີໃໝ່ລາວ ກໍຈະມີຜູ້ຄົນມາຫົດສົງພະ ຫົດສົງໃສ່ນ້ຳຫອມ ຖືວ່າເປັນຮີດຄອງປະເພນີຂອງລາວມາແຕ່ຫຼາຍເຊັ່ນຄົນ. ພີ່ນ້ອງຈະໄປທາງເບື້ອງນີ້ ເບິ່ງວ່າຈະເປັນແບບໃດ. ທີ່ຈິງແລ້ວມັນບໍ່ເປັນແບບອັນນ່າມິດໆເດ້ ຖືວ່າຄູບາເພິ່ນກໍຢູ່ໃນພຸ້ນແຫຼະ ຢູ່ໃນສິມພຸ້ນແຫຼະ. ນີ້ກໍຈະເອົາພາບລວມໂດຍລວມເບື້ອງນອກມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຈະເປັນພະເຈົ້າທີ່ນັ່ງຢູ່ໃຕ້ຫົວພະຍານາກເຈັດຫົວ ຄ້າຍໆຄືວັດທົ່ວໄປພີ່ນ້ອງ. ນີ້ກໍຈະເປັນບ່ອນທາງຂຶ້ນສິມ ບ່ອນທີ່ພໍ່ອອກແມ່ອອກ ອອກຕົນຍາດໂຍມມາເຮັດບຸນເຮັດທານ ຫາເຂົ້າຫານ້ຳ ແມ່ນຢູ່ໃນນີ້ ມາຟັງເທດຟັງທຳຕ່າງໆ. ແຕ່ໃນຮອດມື້ນັ້ນ ຖ້າມີຄົນມາຫຼາຍ ເພິ່ນກໍໄດ້ປົດເກີບພີ່ນ້ອງ ເພິ່ນຈະບໍ່ໃຫ້ໃສ່ເກີບຂຶ້ນໄປເບື້ອງເທິງ. ເພິ່ນຂຽນວ່າບ່ອນປົດເກີບ ບ່ອນໄວ້ເກີບ ຈະເປັນແກັດນີ້ ເພິ່ນຕີເປັນນີ້ ເປັນໄວ້ຖ່ານນີ້ ຖ້າວ່າຫຼາຍກໍປະໄວ້ນອກນີ້ແຫຼະພີ່ນ້ອງ. ຢູ່ໃນກໍຈະມີພະພຸດທະຮູບພະເຈົ້າຢູ່ໃນຫັ້ນ ແຕ່ວ່າເພິ່ນໄດ້ໃສ່ກະແຈ ເຮົາກໍບໍ່ໄດ້ເຂົ້າໄປໃນດອກ ເອົາແຕ່ພາບເບື້ອງນອກໃຫ້ທ່ານຜູ້ຊົມແລ້ວກໍພໍ. ຈຸດພິເສດວັດຈອມທອງນີ້ ຂ້າພະເຈົ້າກໍເຄີຍໄດ້ເຂົ້າມາ ແຕ່ວ່າບໍ່ໄດ້ເລາະຖ່າຍຮູບພີ່ນ້ອງ ມາແບບເພີນໆ ເບິ່ງຈຸດຕ່າງໆ. ກໍຫຼາຍປີແລ້ວແຫຼະ ມາໃນຊ່ວງປີໃໝ່ລາວ ຫຼືວ່າສົງການລາວ. ອໍ ທາງເບື້ອງນີ້ຈະເປັນທາງຂຶ້ນ ນີ້ກໍຖືວ່າເປັນພະຍານາກເຈັດຫົວ. ໂອ້ ສວຍງາມພີ່ນ້ອງ ເຊິ່ງເປັນສີໄມ້ລາຍມືຂອງຄົນລາວທີ່ຕົບແຕ່ງ ຄ້າຍໆຄືວັດທົ່ວໄປ ຄືແບບຢູ່ນະຄອນຫຼວງວຽງຈັນນັ້ນເອງ. ໃນເບື້ອງໃນກໍມີພະເຈົ້າ ເພິ່ນປະຕິສັງຂອນຢູ່ໃນຈຸດນັ້ນພີ່ນ້ອງ ແຕ່ເພິ່ນໃສ່ກະແຈໄວ້ ກໍບໍ່ໄດ້ຖາມ ສອບຖາມເພິ່ນກໍຢ່າແຫຼະ ແຕ່ວ່າທີມງານຊ່ອງສະຫວັນບັນນາເອົາແຕ່ພາບພາຍນອກມາໃຫ້ທ່ານຜູ້ຊົມແລ້ວກໍແລ້ວກັນ. ສວຍງາມ ແຕ່ວ່າການຕົບແຕ່ງນີ້ ເພິ່ນໄດ້ດຶງເຮັດທຸງສາສະໜາພຸດ ແລ້ວກໍທຸງຊາດລາວ ຂອງໄວ້ນີ້ ກໍຖືວ່ານີ້ກໍຈະເປັນ ຍ່າງໄປຮອດເບື້ອງນັ້ນກ່ອນພີ່ນ້ອງ ໄປເບິ່ງກຸຕິນີ້ ນ້ອຍໆ ເປັນກຸຕິ ຈະມີເປັນເອກະລັກ ກໍຄືເພິ່ນເປັນຮູບປັ້ນເປົ່າແຄນສີຊໍ. ໄປເບິ່ງໃກ້ໆ ກ່ອນ ມີການເປົ່າແຄນສີຊໍພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ຄືນີ້ກໍຈະເປັນສາລາຂຸນວິສິດ. ໂອ້ ສາລາຂຸນວິສິດ ຫຼືວ່າກຸຕິຫັ້ນແຫຼະ. ອອກໄປທາງເບື້ອງນີ້ກໍໄດ້ ລົງໄປຄ່ອຍເພິ່ນຈະສອດບ້ານປາກດົງພີ່ນ້ອງ. ເບິ່ງ ຖືວ່ານີ້ເພິ່ນຈະເປັນຮູບປັ້ນນະ ເປັນຟ້ອນ ມີລີ້ນສີຊໍເປົ່າແຄນ ເຊິ່ງເປັນເອກະລັກໜຶ່ງຂອງແຂວງຄຳມ່ວນ. ສວຍງາມບໍ່ພີ່ນ້ອງ? ຄືວ່າເປັນເອກະລັກສະເພາະ ເພິ່ນຮູບປັ້ນໄວ້ຢູ່ໃນນີ້. ບັດນີ້ຈະອ້ອມໄປທາງເບື້ອງນີ້ພີ່ນ້ອງ ເລາະທົ່ວນີ້ເລີຍວ່າ ຫຼັງຈາກນັ້ນຈະໄປເບິ່ງຈຸດເບື້ອງນັ້ນພີ່ນ້ອງ ມີຮູບປັ້ນຕົວມ້າຕົວຄວາຍອີກເດ້. ຫຍັງເນາະນີ້ເນາະ ທອງບັກໃຫຍ່ເລີຍ. ສ່ວນສາລານັ້ນກຳລັງກໍ່ສ້າງນີ້ພີ່ນ້ອງ ຍັງບໍ່ທັນສຳເລັດເທື່ອ ເພິ່ນກຳລັງກໍ່ສ້າງ. ແຕ່ໃນເບື້ອງໃນວັດກໍມີຕົ້ນໄມ້ພີ່ນ້ອງ ຕົ້ນພ້າວ ຕົ້ນໝາກຕານ ຕົ້ນໝາກມ່ວງ ຕົ້ນລຳໄຍ. ໂອ້ ກໍເລີຍວ່າເປັນຮົ່ມດີ. ນີ້ບໍ່ ອັນນີ້ເອີ້ນວ່າຈະເປັນກຸຕິບ່ອນຄູບານອນພີ່ນ້ອງ ຫຼືວ່າສາລາ ກຸຕິເນາະ ນ້ອຍເອີ້ນວ່າກຸຕິ. ຖ້າເວົ້າຜິດ ເວົ້າຜິດພາດ ຂໍໂທດຂໍອະໄພ ໃຫ້ຜູ້ຊົມຮັບຊົມເຂົ້າໃຈ. ຖືວ່າວັດຈອມທອງກໍກວ້າງຂວາງພໍສົມຄວນເດ້ພີ່ນ້ອງ ກໍຖືວ່າເປັນອີກໜຶ່ງວັດທີ່ວ່າຜູ້ຄົນກໍໄດ້ມາເຮັດບຸນເຮັດທານໃນແຕ່ລະປີ ຫຼືວ່າໃນຍາມບຸນຍາມທານ ມື້ວັນສິນ ວັນ 8 ຄ່ຳ 15 ຄ່ຳ ປະມານນີ້ ກໍຈະມີຜູ້ອອກຕົນຍາດໂຍມມາໃສ່ບາດຢາດນ້ຳ. ຜູ້ທີ່ມີຈິດໃຈເຫຼື້ອມສັດທາກໍໄດ້ມາເຮັດບຸນເຮັດທານຢູ່ໃນວັດນີ້ແຫຼະພີ່ນ້ອງ. ໂອ້ ນີ້ກໍຈະເປັນຫ້ອງການຂອງ ອປສ ເມືອງທ່າແຂກ ແຂວງຄຳມ່ວນ ວັດຈອມທອງ ກໍຖືວ່າຫ້ອງການ ອປສ ນະ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນີ້ຈະເປັນຫ້ອງການຂອງເພິ່ນ ຖ້າວ່າຢາກມາພົວພັນວຽກຕົວນີ້ນະ ພົວພັນເພິ່ນ ແລ້ວກໍບ່ອນເຮັດວຽກຂອງເພິ່ນຢູ່ໃນຈຸດນີ້. ອັນນີ້ກໍຈະໄປເບິ່ງທາງເບື້ອງນີ້ກ່ອນພີ່ນ້ອງ ນີ້ໄປເບິ່ງຮູບມ້ານີ້. ຮູບມ້າ ມີມ້າ ມີຄວາຍ. ໂອ້ ມ້າສາມໂຕ ຄວາຍສາມໂຕ. ເປັນຮູບປັ້ນ ອາດຈະຄືເປະເລີຍພີ່ນ້ອງເອີຍ. ອາດຈະແມ່ນແບບ ຊື້ສຳເລັດຮູບມາຢືນຢູ່ນີ້ ຈະເປັນຊື້ມາຕັ້ງໃສ່ເລີຍ ຫຼືວ່າເພິ່ນກໍ່ຢູ່ໃນນີ້ບໍນີ້ ມີພໍ່ມີແມ່ມີລູກມັນ ຕົວມ້ານີ້ຄືແທ້ຄືວ່າ ນີ້ກໍຈະເປັນຄວາຍຮະ. ມີຮູບຄວາຍຢູ່ກ້ອງຕົ້ນລຳໄຍນີ້ເອງພີ່ນ້ອງ ຄວາຍສາມໂຕ ຮູບປັ້ນຄວາຍ ມີໝາກກະດິ່ງອີກເດ້ນີ້ ນີ້ ເປັນຈັ່ງໃດທ່ານຜູ້ຊົມ ຄືຄວາຍເນາະ. ຢູ່ກ້ອງຕົ້ນໄມ້ນີ້ຮົ່ມເຢັນດີພີ່ນ້ອງ ຖືວ່າວັດຈອມທອງເປັນອີກວັດໜຶ່ງທີ່ວ່າຢູ່ໂນນສູງພໍສົມຄວນ ທີ່ຢູ່ພີ້ແຫຼະ ເມືອງທ່າແຂກ ແຂວງຄຳມ່ວນ ໃຜໄປມາກໍຮູ້ດີວ່າວັດຈອມທອງຢູ່ໃສ. ນີ້ກໍຈະເປັນຈຸດໜຶ່ງທີ່ເປັນກຸຕິ ວັດທີ່ວ່າຜູ້ຄົນໄດ້ມາເຮັດກອງ ເຮັດບຸນເຮັດທານນະ ຈະເປັນກອງຕ່າງໆ ເພິ່ນກໍຈະເອົາເຂົ້າມາສະສົມໄວ້ຢູ່ໃນຈຸດນີ້ ນີ້ເຫັນບໍ່? ຖືວ່າຖ້າວ່າເຮົາເຮັດບຸນ ເຮົາກໍສາມາດມາບູຊາ ມາ ເວົ້າງ່າຍໆ ກໍມາບູຊາເອົາ ມາຊື້ຫັ້ນແຫຼະ ວ່າຊັ້ນຊະ. ນີ້ຢູ່ຈຸດນີ້ ເພິ່ນມ້ຽນໄວ້ໃນນີ້ເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ ພະຍານາກສາມສີ ສີແດງ ສີຂຽວ ສີເຫຼືອງ ສີເຫຼືອງ. ບັດນີ້ຈະຍ່າງໄປທາງເບື້ອງນີ້ ຫຼັງຈາກນັ້ນອອກໂຄ້ງກັບພີ່ນ້ອງ. ມີໄອ້ຈົວນ້ອຍ ໄປເບິ່ງໄອ້ຈົວນ້ອຍກ່ອນ. ໄອ້ຈົວນ້ອຍຢູ່ນີ້ ອໍ ເບິ່ງໄອ້ຈົວກ່ອນ ໄປຫາໄອ້ຈົວກ່ອນ ອາຍຫວາ. ເຮັດຫຍັງ? ຮຽນໜັງສືບໍ່? ຫື? ມີໂທລະສັບ. ເອີ ບໍ່ໄດ້ຮຽນໜັງສືຄືຈົວຢູ່ວຽງຫວາ. ເອີ ຫານອນຕື່ນ. ເອີ ວັນນີ້ຈະໄປທາງເບື້ອງນີ້ພີ່ນ້ອງ. ຖືວ່າການຕົບແຕ່ງທີ່ເປັນເອກະລັກສະເພາະຂອງວັດພີ່ນ້ອງ ກະຖືວ່າກະສຸດແລ້ວແຕ່ການອອກແບບຂອງເຈົ້າອາວາດ ແລະ ເຖົ້າແກ່ໃນໂຮມພາຍໃນວັດ ພາຍໃນບ້ານນັ້ນ ຖ້າວ່າຈະຄິດອອກແບບແບບໃດ ການຕົບແຕ່ງວັດຕ່າງໆ ຊິເປັນອອກມາເອກະລັກດູດີ ເຮັດໃຫ້ພໍ່ອອກແມ່ອອກ ແລະ ທຸກຄົນມາກໍໄດ້ມາເຫັນມາຊົມມາສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ທີ່ໄດ້ເຂົ້າວັດຟັງທຳ ແລະ ເປັນແບບສະບາຍອົກສະບາຍໃຈໂດຍລວມ ໂດຍປະມານນີ້ພີ່ນ້ອງ. ໂອ້ ນີ້ເປັນອ່າງພີ່ນ້ອງ ອ່າງປາບໍ່ນີ້ ມີເຕົ່າ ເຕົ່າ ນີ້ມີປາ. ເຕົ່າແທ້ຫຼືເຕົ່າ ເຕົ່າແທ້. ໂອ້ ເຕົ່າແທ້ພີ່ນ້ອງ. ມີເຕົ່າສອງໂຕພີ່ນ້ອງ ເຕົ່າແທ້ເດີ ບໍ່ແມ່ນເຕົ່າອັນປັ້ນເດີພີ່ນ້ອງ ບໍ່ແມ່ນເຕົ່າທີ່ວ່າຫຼໍ່ມາ ອັນນີ້ເປັນເຕົ່າແທ້ ຫຼັບຢູ່ ນອນຢູ່. ອັນງອຍຢູ່ຫັ້ນແມ່ນປາປັ້ນ ປາເຜົາ. ເອີ ຢູ່ໃນນີ້ເປັນປາແທ້ ປາບັກໃຫຍ່. ໂອ້ ນອນຢູ່ຫັ້ນບໍ່ມີຕື່ນ ເຕົ່າກໍໄດ້ ປາດຸກນະພີ່ນ້ອງ ໂຕບັກໃຫຍ່. ເບິ່ງໂຕໜຶ່ງ 5 ໂລຄືຊິບໍ່ຫຼຸດ ເບິ່ງໃຫຍ່ປານນີ້ພີ່ນ້ອງ. ເຢັນດີພີ່ນ້ອງ. ບັດນີ້ກໍຈະໄດ້ກັບໄປທາງເບື້ອງນີ້ ແລ້ວກໍກັບບ້ານພີ່ນ້ອງ. ນອກຈາກນັ້ນແລ້ວ ຢູ່ໃນອ້ອມຮອບບໍລິເວນດັ່ງກ່າວ ເຂົາກໍມີການປູກຕົ້ນໄມ້ໃສ່ເພື່ອຮັກສາອາກາດຊົມຊື່ນ ນີ້ ຊົມຊື່ນຢູ່ໃນນີ້. ໃນຈຸດເບື້ອງໃນ ເຫັນບໍ່ ຈະສັງເກດເບິ່ງທາງປັ້ນລົມ ເພິ່ນກໍຈະຄ້າຍໆຄືແບບວັດທົ່ວໄປ ເພິ່ນກໍໄດ້ມີການແກະສະຫຼັກ ບໍ່ແມ່ນແກະສະຫຼັກນະພີ່ນ້ອງ ແບບ ເປັນແບບແມ່ພິມຫຼໍ່ ເປັນແບບອັນນ່າ ເປັນຂວດເປັນຮ່ອງ ແລ້ວກໍເອົາມາຕິດໃສ່ ນີ້ ຄືແບບວັດທົ່ວໄປພີ່ນ້ອງ. ຫຼັງຄາສັນກິ່ງດິ້ງເລີຍ. ບັດນີ້ຈະໄປຢືນຢູ່ມຸມເດີ່ນກາງ ຈະເອົາມຸມ 360 ມາໃຫ້ທ່ານຜູ້ຊົມຮັບຊົມ ແລະ ຫຼັງຈາກນັ້ນກໍຈະໄດ້ກັບບ້ານພີ່ນ້ອງ. ນີ້ຈະເອົາມຸມນີ້ເດີ. ຄົບ 360 ອົງສາພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍແມ່ນເປັນການນຳສະເໜີວິດີໂອວັດຈອມທອງ ເມືອງທ່າແຂກ ແຂວງຄຳມ່ວນ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ມາຮອດນີ້ການນຳສະເໜີວິດີໂອກໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ.